ງເນາະ. ຖິ່ນຖານບ້ານເກີດອາຈານກະຢູ່ແຂວງຄຳມ່ວນພຸ້ນແຫຼະເນາະ. ໃຜໄປກາຍໄປອັນນັ້ນກະລິ້ນກະໄປແວ່ອັນຫາອາຈານໄດ້ເນາະ. ອັນວິຊາແລ່ນລ້ານເນາະ ວິຊາແລ່ນລ້ານ ຢູ່ແຖວບ້ານເຮົານີ້ຄືຊິແບບບໍ່ມີເດີ່ນບໍ່ມີອັນນັ້ນເນາະ. ໂດຍ ອຸປະກອນຂອງມັນກະ ອັນ ຈະມີເດີ່ນເນາະ ເກີບເນາະ ເກີບໃນການອອກແລ່ນນີ້ແຫຼະ ໃນການແລ່ນວອບແລ່ນຫຍັງ ແລ້ວກະມີອັນເຄື່ອງແປ້ນຢາງອອກແລ່ນເນາະ ແລ້ວກະມີເສື້ອ ມີອີ່ຫຍັງຫຼາຍຢ່າງຢູ່ເນາະ. ຄັນຊັ້ນ ກ່ອນຊິເຂົ້າສູ່ບົດຮຽນເນາະ ອາຈານຢາກຖາມວ່າ ການເລີ່ມຕົ້ນອອກແລ່ນນີ້ນະ ມີຈັກແບບ? ມີສອງ ມີສອງແບບເນາະ ແບບຕ່ຳ ແລະ ແບບສູງ. ໂອເຄເນາະ ແມ່ນແລ້ວເນາະ ການເລີ່ມຕົ້ນອອກແລ່ນນີ້ມີຢູ່ສອງແບບເນາະ ຄືແບບຕ່ຳ ແລະ ກະແບບສູງຫັ້ນແຫຼະເນາະ. ຄັນຊັ້ນເນາະ ເຮົາມາເຂົ້າບົດຮຽນບົດທີ 1 ເນາະ. ອັນບົດທີ 1 ເນາະ ການແລ່ນ ເຕັກນິກການແລ່ນໄລຍະສັ້ນເນາະ. ການແລ່ນໄລຍະສັ້ນ ຂໍ້ 1 ເນາະ ການແລ່ນ 100 ແມັດ. ຮູ້ຈັກບໍ່ ການແລ່ນ 100 ແມັດ ແລ່ນແບບໃດ? ຮູ້ຈັກ ຮູ້ຈັກເນາະ. ອາຈານຊິມາເວົ້າເນາະ ການແລ່ນ 100 ແມັດນີ້ແມ່ນການແລ່ນປະເພດທີ່ໃຊ້ພະລັງງານສູງສຸດຂອງກ້າມຊີ້ນເນາະ. ກ້າມຊີ້ນນີ້ເຮັດວຽກແບບມີຄວາມອັນແຂງແຮງ ແລ້ວກະເປັນການອອກກຳລັງກາຍໃນຊ່ວງເວລາທີ່ສັ້ນເນາະ. ແຕ່ການຮັບໃຊ້ອັນພະລັງງານຕ່າງໆຂອງຮ່າງກາຍ ມັນຕ້ອງການອົກຊີເຈນເນາະ. ໃນຂະນະທີ່ນັກກິລາອັນກຳລັງແລ່ນຢູ່ນັ້ນ ເວລາເຮົາອັນແລ່ນນັ້ນ ເຮົາຈະຫາຍໃຈເອົາອົກຊີເຈນເນາະ ບໍ່ພຽງພໍທີ່ເຮັດໃຫ້ນັກກິລານັ້ນເມື່ອຍໄວ ເຮົານັ້ນເມື່ອຍໄວເນາະ. ອັນການຝຶກເຕັກນິກພື້ນຖານໃນການອອກແລ່ນນີ້ຈະມີຢູ່ສາມແບບເນາະ ສາມໄລຍະຫັ້ນແຫຼະເນາະ ຄືການເລີ່ມຕົ້ນອອກແລ່ນ, ການແລ່ນລະຫວ່າງທາງ ແລ້ວກະການແລ່ນເຂົ້າເສັ້ນໄຊເນາະ. ມາຕໍ່ອັນຂໍ້ 1.1 ເນາະ ເຕັກນິກການເລີ່ມຕົ້ນອອກແລ່ນ. ເຕັກນິກການເລີ່ມຕົ້ນອອກແລ່ນນີ້ຈະມີຢູ່ສອງແບບ ຄືນ້ອງຕອບມາແລ້ວເນາະ ແບບຕ່ຳ ແລ້ວກະແບບສູງ. ແບບຕ່ຳນີ້ແມ່ນການແລ່ນໄລຍະສັ້ນເນາະ ໂດຍໃຊ້ອັນຄວາມໄວໃນເບື້ອງຕົ້ນຫັ້ນນະ. ແລ້ວກະການແລ່ນແບບສູງເນາະ ແມ່ນບໍ່? ການແລ່ນແບບສູງນີ້ແມ່ນການແລ່ນທີ່ອັນໃຊ້ແບບຢືນເນາະ ຢືນອັນ ແມ່ນການອັນແລ່ນທີ່ອັນໃຊ້ອັນໄລຍະທາງໄກ ຫຼືວ່າຄວາມທົນໄລຍະກາງເນາະ ໃນການແລ່ນ. ບາດນີ້ມາຕໍ່ອັນວິທີຕິດຕັ້ງເຄື່ອງຢານອອກແລ່ນເນາະ. ວິທີຕິດຕັ້ງເຄື່ອງຢານອອກແລ່ນນີ້ ມັນຊິສັບສົນແດ່ເນາະ. ເພາະສະນັ້ນອາຈານຊິມາອ່ານແລ້ວກະອະທິບາຍໃຫ້ຟັງເນາະ. ວິທີຕິດຕັ້ງເຄື່ອງຢານອອກແລ່ນແບບສັ້ນເນາະ. ແປ້ນຢານທີໜຶ່ງ ຫ່າງຈາກເສັ້ນເລີ່ມອອກແລ່ນປະມານ 2 ບາດຕີນເນາະ. ແປ້ນຢານທີສອງ ຫ່າງອອກຈາກແປ້ນຢານທີໜຶ່ງຫັ້ນ 1 ບາດຕີນ ຫຼື ຫ່າງຈາກເສັ້ນອອກແລ່ນປະມານ 3 ບາດຕີນ ເຂົ້າລັງຢູ່ລະດັບປາຍຕີນໜ້າ ແລະ ໄລຍະຂອງແປ້ນຢານປະມານ 20 ຫາ 30 ຂໍໂທດນະ ປະມານ 15 ຫາ 20 ເນາະ. ອາຈານຊິອະທິບາຍເນາະ ຄືນີ້ແມ່ນເສັ້ນເລີ່ມຕົ້ນອອກແລ່ນເນາະ ເສັ້ນເລີ່ມຕົ້ນອອກແລ່ນ. ເວລາເຮົາແທກປາຍຕີນ ເວລາເຮົາຊິແທກເນາະ ແປ້ນຢານທີໜຶ່ງເນາະ ເຮົາຈະແທກ 2 ບາດຕີນ 2 ບາດຕີນເນາະ. ຄັນເຮົາບໍ່ຈື່ ເຮົາຊິເອົາມາໝາຍ ເອົາອີ່ຫຍັງມາໝາຍໄວ້ເນາະ ເຮົາເອົາອີ່ຫຍັງມາໝາຍໄວ້. ແລ້ວກະແປ້ນຢານທີສອງເນາະ ຫ່າງຈາກແປ້ນຢານທີໜຶ່ງ 1 ບາດຕີນ ຫຼື ໝາຍຄວາມວ່າ ການແທກນີ້ເນາະ ແທກຕັ້ງແຕ່ອັນເສັ້ນອັນເລີ່ມອອກແລ່ນເນາະ 3 ບາດຕີນເນາະ. ໜຶ່ງ ສອງ ສາມເນາະ 3 ບາດຕີນ. ແລ້ວກະ ວ່າໄປ ແລ້ວເຮົາຈຶ່ງໄປເນາະ. ຍົກໂຕຂຶ້ນຊີ້ເນາະ. ໂອເຄເນາະ ນີ້ແມ່ນວິທີຕິດຕັ້ງເຄື່ອງສັນຍານຂອງແລ່ນ. ມີໃຜສາມາດເອົາອອກມາສາທິດ ຫຼື ອະທິບາຍໃຫ້ອາຈານເບິ່ງດູ? ອອກມາເບິ່ງ ມາເຮັດລອງເບິ່ງ. ເອົາເຮັດຈັ່ງໃດ? ແທກບາດຕີນເນາະ ເລີ່ມຈາກເສັ້ນອອກແລນ ມານີ້ ແລ້ວກະ ຖືກແລ້ວ ເຈົ້າ ຖືກບໍ່? ຈັ່ງຊີ້ເນາະ ອາຈານຊິອະທິບາຍໃຫ້. ລຸກຂຶ້ນ ລຸກຂຶ້ນເລີຍ. ວິທີ ມາໂລດ ຍ່າງມາ ມາເຮັດຂອງອາຈານ. ການແທກບາດຕີນນີ້ຄືແມ່ນເສັ້ນເລີ່ມຕົ້ນອອກແລນເນາະ. ນີ້ນະ ເຮົາຈະແທກມາເປັນຊີ້ເລີຍ. ອັນນີ້ແມ່ນເສັ້ນເລີ່ມຕົ້ນອອກແລນ ເຮົາຊິແທກມາ. ແປ້ນຢ່າງທີໜຶ່ງເນາະ ເຮົາແທກ ແປ້ນຢ່າງທີໜຶ່ງ ຫ່າງຈາກເສັ້ນເລີ່ມສອງບາດຕີນເນາະ. ອັນນີ້ແມ່ນໜຶ່ງ ສອງ ສອງບາດຕີນແລ້ວເນາະ. ບາດນີ້ ຄັນເຮົາມາໝາຍໄວ້ເນາະ ເຮົາເອົາອີ່ຫຍັງມາໝາຍໄວ້. ບາດນີ້ມາແປ້ນຢ່າງທີສອງ ຫ່າງຈາກແປ້ນຢ່າງທີໜຶ່ງ ໜຶ່ງບາດຕີນເນາະ. ຊີ້ ເຮົາມາໝາຍໄວ້ເນາະ. ເຮົາໝາຍໄວ້ແລ້ວ ເຮົາໝາຍໄດ້ແລ້ວເນາະ. ບາດນີ້ ອັນນີ້ແມ່ນສົມມຸດເສັ້ນເລີ່ມຕົ້ນອອກແລນແລ້ວເນາະ. ເຮົາໝາຍໄດ້ແລ້ວ ແປ້ນຢ່າງເນາະ ມັນຊິເປັນລັກສະນະແບບຊີ້ ນີ້. ເຂົ້າໃຫ້ຢູ່ລະດັບປາຍຕີນຂອງຕົວທີໜຶ່ງຫັ້ນເນາະ. ໂອເຄ ມືບໍ່ໃຫ້ກາຍເສັ້ນເລີ່ມອອກແລນເນາະ. ໂອເຄ ສາຍຕາແນມໄປທາງໜ້າ. ເມື່ອໄດ້ຍິນຄຳສັ່ງ ລະວັງ ໃຫ້ຍົກຂຶ້ນເນາະ. ໄປແລ້ວເຮົາຈະໄປເນາະ ເຮົາຈະຢັນໄປເລີຍເນາະ ແບບຊີ້. ໂອເຄເນາະ. ມາຕໍ່ການປະຕິບັດຄຳສັ່ງອອກແລນເນາະ. ການປະຕິບັດຄຳສັ່ງອອກແລນນີ້ຈະມີຢູ່ສາມຄຳສັ່ງຄື ເຂົ້າປະຈຳທີ່, ລະວັງ ກັບໄປເນາະ. ເຂົ້າໃຈບໍ່? ໂດຍ. ໂອເຄເນາະ. ຄັນຊັ້ນ ບົດຮຽນກະຈົບພຽງເທົ່ານີ້. ອາຈານຊິຖາມເດີ ອາຈານຊິຖາມເຕັກນິກ ອາຈານຊິຖາມ ການປະຕິບັດຄຳສັ່ງອອກແລນນີ້ມີຈັກຄຳສັ່ງ? ມີສາມ ມີສາມຄຳສັ່ງ ຄືຄຳສັ່ງຫຍັງແດ່? ການ ການປະຕິບັດຄຳສັ່ງອອກແລນ ການປະຕິບັດຄຳສັ່ງອອກແລນ ລະວັງ ໄປ. ໂອເຄ ລະວັງ ໄປ. ມີສອງໜຶ່ງເດ້ນີ້ຫະ ອີຫຍັງ? ເຂົາທຳອິດ ເຂົາຮ້ອງນັກກິລາເຂົ້າມາທຳອິດ ເຂົາຮ້ອງຈັ່ງໃດ? ອອກຄຳສັ່ງ ເຂົ້າປະຈຳທີ່ເນາະ ເຂົ້າປະຈຳທີ່ ເຂົ້າປະຈຳທີ່ ແລ້ວກະລະວັງເນາະ ແລ້ວກະໄປ. ໂອເຄເນາະ. ມື້ນີ້ເຮົາຮຽນກະຈະມີພຽງເທົ່ານີ້ເນາະ. ອາຈານຢາກເນັ້ນຈຸດສຳຄັນໃນການຮຽນມື້ນີ້ຫັ້ນນະ ມີຈັກຂໍ້? ມີສາມ ມີສາມຂໍ້ບໍ? ມີຫຍັງແດ່? ເຮົາຮຽນມາທີ່ນີ້ໄດ໋. ປະກອບມີຫຍັງແດ່? ທຳອິດກະການເລີ່ມຕົ້ນ ການແລ່ນ 100 ແມັດເນາະ ແມ່ນບໍ່? ໂດຍ ການແລ່ນ 100 ແມັດ ແລ້ວກະເຕັກນິກການເລີ່ມຕົ້ນອອກແລ່ນເນາະ ວິທີຕິດຕັ້ງເຄື່ອງຢາງອອກແລ່ນ ແລ້ວກະການປະຕິບັດຄຳສັ່ງອອກແລ່ນເນາະ. ນີ້ແມ່ນຈຸດສຳຄັນໃນການເຮົາຮຽນມື້ນີ້ເນາະ ໃນການອອກແລ່ນ. ຈື່ບໍ່? ຈື່ບໍ່? ຈື່. ໂອເຄ. ມື້ນີ້ກະຈົບພຽງເທົ່ານີ້ເນາະ.